ກ່ອນໜ້ານີ້ ໃນກະແສສູງແຫ່ງການລຸກຮືຂຶ້ນຍຶດອຳນາດການປົກຄອງຂອງປະຊາຊົນເຮົາ, ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດທີ່ດຳເນີນຢູ່ນະຄອນຫຼວງວຽງຈັນ ໄດ້ປະກາດຢ່າງສະຫງ່າຜ່າເຜີຍກ່ຽວກັນລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດປະຊາທິປະໄຕປະຊາຊົນຂຶ້ນແທນ. ເຫດການອັນຍິ່ງໃຫຍ່ດັ່ງກ່າວນັ້ນ ໄດ້ເຮັດໃຫ້ການປະຕິວັດຊາດປະຊາທິປະໄຕປະເທດເຮົາສິ້ນສຸດລົງຢ່າງສະຫງ່າງາມ, ເຮັດໃຫ້ແອກແຫ່ງການຄອບຄອງອັນໂຫດຮ້າຍສາມານຂອງສັກດິນາ ແລະ ລ່າເມືອງຂຶ້ນຢຸດຕິລົງໂດຍສິ້ນເຊີງ. ໄຂສັງກາດໃໝ່, ສັງກາດແຫ່ງເອກະລາດ, ອິດສະຫຼະພາບ ແລະ ສັງຄົມນິຍົມໃຫ້ແກ່ຊາດເຮົາ. ໄຊຊະນະຂອງພວກເຮົາດັ່ງກ່າວນັ້ນ ໄດ້ເປັນໄຊຊະນະປະຫວັດການທີ່ມີຄວາມໝາຍຍຸກສະໄໝອັນເລິກເຊິ່ງ, ເປັນໝາກຜົນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມເສຍສະຫຼະ, ຄວາມຍາກລຳບາກຕະຫຼອດໃນຫຼາຍສິບປີຂອງປະຊາຊົນເຮົາ, ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນເມື່ອກ່ອນ, ຊຶ່ງແມ່ນປະທານໂຮຈິມິນຜູ້ຍິ່ງໃຫຍ່ ໄດ້ເປັນຜູ້ກໍ່ຕັ້ງຂຶ້ນ ແລະ ຂອງພັກປະຊາຊົນປະຕິວັດລາວໃນປັດຈຸບັນ.